ນນີ້ກໍຄືບ່າວຈິດເຮັດງານຢູ່ຝັ່ງໄທ 1 ເດືອນ ໄດ້ໃຊ້ເງິນສ່ຳນີ້ເນາະພີ່ນ້ອງ. ຖ້າວ່າເຮັດຢູ່ຝັ່ງລາວນີ້ ເກືອບ 1 ປີເນາະພີ່ນ້ອງເອີຍ 7 ເດືອນພຸ້ນໃດເນາະ ຈັ່ງຊິໄດ້ສ່ຳນີ້. ອັນນີ້ກໍຄືສາເຫດເນາະ ທີ່ເຮັດໃຫ້ຄົນລາວເຮົາ ລວມເຖິງຕົວຂອງບ່າວຈິດເອງກະຂ້າມເຂົ້າມາເຮັດງານຢູ່ຝັ່ງໄທ ເຂົ້າມາຂາຍແຮງເນາະ. ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ທັກທາຍສະບາຍດີ ບັນຍາກາດຕອນທ່ຽງໆເນາະພີ່ນ້ອງເອີຍ ກ່ອນຈະໄປທຳງານເນາະ ແວ່ມາທັກທາຍພໍ່ແມ່ພີ່ນ້ອງ FC ກ່ອນຈັກໜ້ອຍໜຶ່ງເນາະພີ່ນ້ອງເອີຍ. ສະບາຍດີເດືອນໃໝ່ເນາະ ເປັນຕົ້ນເດືອນ ມື້ນີ້ກໍເປັນວັນທີ 2 ເປັນຕົ້ນເດືອນ ເປັນມື້ທີ່ຫຼາຍຄົນລໍຄອຍເນາະພີ່ນ້ອງເອີຍ ລວມເຖິງຕົວຂອງບ່າວຈິດເອງເນາະ ກໍລໍຄອຍມາເນາະ. ນັ້ນກໍຄືເປັນມື້ທີ່ເງິນເດືອນອອກເນາະພີ່ນ້ອງເອີຍ ເງິນເດືອນຂອງບ່າວຈິດອອກແລ້ວ ບ່າວຈິດກໍມາທຳງານຢູ່ທາງຝັ່ງໄທເນາະ. ຕອນນີ້ກໍໄດ້ 2 ເດືອນເຕັມເນາະ. ຕອນນີ້ບ່າວຈິດກໍໄດ້ຮັບເງິນເດືອນທີ 2 ມາແລ້ວເນາະພີ່ນ້ອງເອີຍ. ນີ້ ອັນນີ້ກໍຄືເງິນຂອງເດືອນນີ້ເນາະ. ອັນນີ້ກໍເປັນສອງຄົນເນາະພີ່ນ້ອງເອີຍ ສອງຄົນ ມາເບິ່ງນຳກັນເນາະວ່າເດືອນນີ້ບ່າວຈິດຊິໄດ້ເທົ່າໃດ. ນີ້ ດຽວຈະມາໃຫ້ເບິ່ງເນາະ. ອັນນີ້ກໍບໍ່ຫຼາຍເນາະ ສຳລັບຜູ້ທີ່ເພິ່ນໄດ້ເງິນເດືອນຫຼາຍກວ່າບ່າວຈິດ ກະເພິ່ນອາດຈະມອງວ່າມັນບໍ່ຫຼາຍເນາະ ແຕ່ວ່າສຳລັບບ່າວຈິດເນາະ ໄດ້ສ່ຳນີ້ກະຖືວ່າໂອເຄແລ້ວເນາະພີ່ນ້ອງເອີຍ ກະຖືວ່າຫຼາຍແລ້ວ. ອັນນີ້ກະຄືຄວາມພາກພູມໃຈເນາະ ນ້ຳພັກນ້ຳແຮງທີ່ເຮົາຫາມາດ້ວຍຄວາມສຸດຈະລິດເນາະພີ່ນ້ອງເອີຍ ກະເອົາມາໃຫ້ເບິ່ງກ່ອນຈັກໜ້ອຍໜຶ່ງເນາະ. ນີ້ ເດືອນນີ້ໄດ້ເທົ່າໃດເນາະພີ່ນ້ອງເອີຍ. ນີ້ ນີ້ເນາະ ໃຫ້ເບິ່ງນຳກັນ ປຶບໆໆ ປະມານນີ້ເນາະພີ່ນ້ອງເອີຍ. ກະລວມກັນສອງຄົນເນາະ ຄົນລະ 10,000 ເພິ່ນໃຫ້ເນາະພີ່ນ້ອງເອີຍ ເດືອນລະ 10,000 ຕໍ່ຄົນ ກະລວມກະໄດ້ຢູ່ 20,000 ເນາະພີ່ນ້ອງ 20,000 ກະໄດ້ປະມານນີ້ສຳລັບເດືອນນີ້ເນາະ. ບ່າວຈິດມາເຮັດງານ 2 ເດືອນ ທາງນາຍຈ້າງເພິ່ນກະຂະຫຍັບເງິນໃຫ້ເນາະ ມາເຮັດເດືອນແລກໄດ້ 9,300 ລະເດືອນທີ 2 ເພິ່ນກະຂະຫຍັບໃຫ້ເປັນ 10,000 ເນາະ ຕໍ່ຄົນກະຖືວ່າໂອເຄຢູ່ເນາະພີ່ນ້ອງເນາະ. ເຮັດງານ 12 ຊົ່ວໂມງເນາະ ກະໄດ້ສ່ຳນີ້ກະເໝາະສົມຢູ່ເນາະ. ປຽບທຽບໃສ່ກັບເງິນລາວກ່ອນພີ່ນ້ອງເອີຍ 20,000 ນີ້ໄດ້ປະມານ 13 ລ້ານເນາະ ປະມານ 13 ລ້ານ. ຖ້າວ່າບ່າວຈິດເຮັດງານຢູ່ຝັ່ງລາວນີ້ ບໍ່ຮູ້ວ່າຈັກເດືອນຊິໄດ້ເງິນສ່ຳນີ້ເນາະພີ່ນ້ອງເອີຍ. ດຽວມາຄິດເບິ່ງນຳກັນເນາະ. ຖ້າວ່າເຮັດງານຢູ່ຝັ່ງລາວເນາະ ຄ່າແຮງຂັ້ນຕ່ຳຕອນນີ້ກະປະມານເທົ່າໃດລະ 2 ລ້ານບໍ່ເນາະພີ່ນ້ອງ. ດຽວບ່າວຈິດເບິ່ງກ່ອນ 2 ລ້ານ ຕີໄປເລີຍຊິໄດ້ເທົ່າໃດພີ່ນ້ອງ. ນີ້ເນາະ 2 ລ້ານກີບ ໄດ້ປະມານ 2,993 ບາດ ບໍ່ຮອດ 3,000 ຊ້ຳເນາະພີ່ນ້ອງເອີຍ. ນີ້ ອັນນີ້ກໍຄືເດືອນໜຶ່ງໄດ້ປະມານ 2,000 ເນາະ ຖ້າວ່າເຮັດຢູ່ຝັ່ງລາວ. ແລ້ວບັດນີ້ລາຍຈ່າຍມັນກະຫຼາຍເນາະ ຢູ່ຝັ່ງລາວ ເພາະວ່າເງິນເຟີ້ ເຂົ້າຂອງກະແພງເນາະ. ແລ້ວກະສ່ວນຫຼາຍເນາະ ຢູ່ລາວເຮົານີ້ ສ່ວນຫຼາຍຈະນຳເຂົ້າຂອງຈາກຝັ່ງໄທພີ່ນ້ອງເອີຍ ນຳຂອງເຂົ້າຈາກຝັ່ງໄທ. ແລ້ວບັດທີນີ້ທາງແມ່ຄ້າຊາວຂາຍເພິ່ນກໍຕ້ອງ ເພິ່ນໃຊ້ເງິນບາດຊື້ເນາະ ເພິ່ນກໍຕ້ອງມາຄິດເລດໃຫ້ມັນເທົ່າໆກັນນັ້ນແຫຼະ ເພິ່ນຈັ່ງໄດ້ກຳໄລພີ່ນ້ອງເອີຍ. ແລ້ວບັດທີນີ້ເນາະ ຄ່າຄອງຊີບເທົ່າກັບປະເທດໄທເລີຍ ແຕ່ວ່າລາຍໄດ້ມັນກໍບໍ່ສອດຄ່ອງກັນເລີຍເນາະພີ່ນ້ອງ. ໄດ້ເດືອນໜຶ່ງປະມານ 2,993 ບາດເນາະ ຍັງບໍ່ຮອດ 3,000 ນະພີ່ນ້ອງ. ອັນນີ້ກໍຕີໄປໂດຍລວມເລີຍເນາະ ໂດຍລວມກໍປະມານ 2 ລ້ານນີ້ ບາງຄົນກໍໄດ້ໜ້ອຍກວ່ານີ້ກໍມີເນາະ. ດຽວບ່າວຈິດຊິມາຄິດໃຫ້ເບິ່ງເນາະວ່າ ຖ້າວ່າບ່າວຈິດເຮັດງານຢູ່ຝັ່ງລາວນີ້ຈັກເດືອນຈັ່ງຊິໄດ້ເງິນສ່ຳນີ້ເນາະ. ອັນນີ້ເຮັດງານຢູ່ຝັ່ງໄທເນາະ 1 ເດືອນພີ່ນ້ອງເອີຍ 1 ເດືອນເນາະ. ໄດ້ 20,000. ດຽວມາຄິດເບິ່ງວ່າເຮັດງານຢູ່ຝັ່ງລາວ ຈະເຮັດງານຈັກເດືອນຈັ່ງຊິໄດ້ສ່ຳນີ້ເນາະ. ມາເບິ່ງນຳກັນ ມາຄິດຄ່າວໆນຳກັນເນາະພີ່ນ້ອງເອີຍ. ນີ້ 2,993 ເນາະ ປຶບ ຄູນ 7 ມາເບິ່ງນຳກັນ. ໂອ້ ນີ້ເນາະ 7 ເດືອນພີ່ນ້ອງເອີຍ. ເອົ້າເນາະ 7 ເດືອນຈັ່ງຊິໄດ້ເງິນ 20,000 ບາດ. ນີ້ເນາະ ປາດໂທ້ 7 ເດືອນເນາະ ຖ້າວ່າເຮັດງານຢູ່ຝັ່ງລາວນະ. ອັນນີ້ເຮັດງານຢູ່ຝັ່ງໄທນີ້ເນາະ ສອງຄົນນີ້ໄດ້ 20,000 ເນາະ. ຖ້າວ່າເຮັດຢູ່ຝັ່ງລາວ 7 ເດືອນ ຜູ້ໃດເຮັດສອງຄົນເນາະ ເຜີໆບໍ່ມີເກັບດ້ວຍຊ້ຳເນາະ ເພາະວ່າເຂົ້າຂອງກໍແພງເນາະ ຄ່າແຮງກໍຖືກ ພີ່ນ້ອງເອີຍ. ອັນນີ້ກໍຄືສາເຫດເນາະ ທີ່ເຮັດໃຫ້ຄົນລາວເຮົາ ລວມເຖິງໂຕຂອງບ່າວຈິດເອງກະຂ້າມເຂົ້າມາເຮັດງານຢູ່ຝັ່ງໄທ ເຂົ້າມາຂາຍແຮງເນາະພີ່ນ້ອງເອີຍ. ເພາະວ່າຄ່າແຮງ ແລ້ວກະຄ່າຄອງຊີບຢູ່ຝັ່ງໄທນີ້ກະ ມັນກະຄ່ອນຂ້າງທີ່ຈະສອດຄ່ອງກັນ ມັນໄປກັນໄດ້ເນາະ ເພາະວ່າຄ່າແຮງມັນກະໂອເຄ ເຂົ້າຂອງຢູ່ຝັ່ງໄທນີ້ກະຖືວ່າບໍ່ໄດ້ແພງເລີຍເນາະພີ່ນ້ອງເອີຍ. ແຕ່ວ່າຢູ່ຝັ່ງລາວເຮົານີ້ ເພິ່ນນຳເຂົ້າເນາະ ຄິດພາສີໂນ່ນນັ້ນໂນ່ນນີ້ ມັນກະເພື່ອຊິໄດ້ຂາຍໃຫ້ຜູ້ບໍລິໂພກເຮົາເນາະ ມັນກະຂະຫຍັບຂຶ້ນໄປເລື້ອຍໆ ພີ່ນ້ອງ ມັນກະແພງເນາະ. ອັນນີ້ກະຄືບ່າວຈິດເຮັດງານຢູ່ຝັ່ງໄທ 1 ເດືອນໄດ້ 20,000 ເນາະພີ່ນ້ອງ. ຖ້າວ່າເຮັດຢູ່ຝັ່ງລາວນີ້ ເກືອບ 1 ປີເນາະພີ່ນ້ອງເອີຍ 7 ເດືອນພຸ້ນໃດເນາະ ຈັ່ງຊິໄດ້ສ່ຳນີ້ເນາະ. ເອົ້າ ກະອັນນີ້ກະຄືສາເຫດເນາະ ທີ່ເຮັດໃຫ້ຄົນລາວເຮົາເກືອບເຄິ່ງປະເທດເນາະພີ່ນ້ອງເອີຍ ຫຼາຍແສນຄົນຂ້າມມາເຮັດງານຢູ່ຝັ່ງໄທເນາະ ເພາະວ່າຢູ່ຝັ່ງໄທນີ້ລາຍໄດ້ມັນກະດີກວ່ານະ ແລ້ວກະມັນກະໃກ້ກັບຝັ່ງລາວແດ່ເນາະພີ່ນ້ອງເອີຍ. ກໍກ່ອນອື່ນເນາະ ບ່າວຈິດກໍຕ້ອງຂໍຂອບບຸນຂອບຄຸນ FC ແລ້ວກະຂອບຄຸນປະເທດໄທເນາະ ທີ່ເພິ່ນໄດ້ເປີດໂອກາດໃຫ້ຄົນລາວຄືຈັ່ງເຮົາເນາະ ໃຫ້ຄົນຕ່າງຊາດໄດ້ເຂົ້າມາເຮັດງານ ໃຫ້ມີເງິນເກັບ ແລ້ວກະໃຫ້ຊີວິດທີ່ດີຂຶ້ນເນາະພີ່ນ້ອງເອີຍ. ບ່າວຈິດກະຂໍຂອບຄຸນຫຼາຍໆເດີເນາະ. ເຫັນແບບນີ້ແລ້ວກະຮູ້ສຶກມີແຮງເຮັດງານເນາະພີ່ນ້ອງເອີຍ. ເອົ້າເນາະ ຈັ່ງໃດກະບ່າວຈິດກະຂໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະພີ່ນ້ອງເອີຍ. ຝາກເປັນກຳລັງໃຈ ຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີເນາະ. ນີ້ເນາະ ເຮັດງານຢູ່ຝັ່ງໄທໄດ້ 1 ເດືອນໄດ້ 13 ລ້ານພີ່ນ້ອງເອີຍ. ອັນນີ້ກະຄືຄວາມພາກພູມໃຈຂອງບ່າວຈິດເອງເນາະ ຢາກເອົາມາໃຫ້ FC ເບິ່ງນຳກັນເນາະ. ເອົ້າ ຈັ່ງໃດບ່າວຈິດກໍຕ້ອງຂໍຂອບຄຸນ ຂອບຄຸນ FC ແລ້ວກະຂອບຄຸນທາງປະເທດໄທອີກເທື່ອໜຶ່ງເດີ. ຂອບຄຸນຫຼາຍໆຈາກໃຈເນາະພີ່ນ້ອງ ທີ່ໃຫ້ໂອກາດເນາະ ໃຫ້ໂອກາດບ່າວຈິດໄດ້ມີວຽກເຮັດງານທຳຢູ່ຝັ່ງໄທ ແລ້ວກະ FC ເພິ່ນກະຕ້ອນຮັບບ່າວຈິດເປັນຢ່າງດີເນາະພີ່ນ້ອງເອີຍ. ເພິ່ນໄດ້ຄອມເມັນເຂົ້າມາບອກບ່າວຈິດວ່າ ຕອນທີ່ບ່າວຈິດໄດ້ເດີນທາງມາເນາະ ເພິ່ນບອກວ່າ ຍິນດີຕ້ອນຮັບສູ່ປະເທດໄທເດີບ່າວຈິດເດີ ມາຫາເງິນກະຕັ້ງໃຈຫາເງິນເນາະ ຢ່າຟ້າວກັບບ້ານໄວໆເນາະ ຢ່າຟ້າວກັບບ້ານໄວ ຕັ້ງໃຈເກັບເງິນເກັບຄຳໃຫ້ຫຼາຍໆກ່ອນເນາະ. FC ເພິ່ນກະເປັນຫ່ວງບ່າວຈິດເນາະ ກະຂໍຂອບຄຸນຂອບຄຸນຫຼາຍໆເດີເນາະພີ່ນ້ອງເອີຍ. ເອົ້າເນາະ ຕອນນີ້ກະບ່າວຈິດກະໄດ້ເວລາທີ່ຊິໄດ້ເດີນທາງໄປທຳງານແລ້ວ ບ່າວຈິດກະຕ້ອງຂໍໂຕເດີນທາງໄປເຮັດງານກ່ອນເດີເນາະພີ່ນ້ອງເອີຍ. ເອົ້າ ຂອບຄຸນຂອບຄຸນຫຼາຍໆເດີເນາະ ອີກເທື່ອໜຶ່ງພີ່ນ້ອງເອີຍ ຊາບຊຶ້ງນ້ຳໃຈແຮງບ່າວຈິດກະໄດ້ເນາະ. ນີ້ບ່າວຈິດກະຈະຕັ້ງໃຈປະຢັດອົດອອມເອົາເນາະ. ຂໍໂຕເດີນທາງໄປເຮັດງານກ່ອນເດີ ບາຍບາຍ ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ.